You see the light, see the light. You're not alone, so keep fighting the good fight. See the light, see the light. ມາໄບ້ກັນຕໍ່ ຂ້າມວະ ໂອເຄ ຂ້າມທາງ. ກວ້າງໃຫຍ່ໄພສານ ປານນັ້ນ ຫໍສະພາ ປະໂທ ຫໍສະພາໃຫຍ່ກວ້າງໆເລີຍຢູ່ນີ້. ເນາະ ຈາກປາກທາງເຂົ້າມະຫາໄລປະຕູໂຂງ ກໍເຫັນອາຄານຂວາມື ອາຄານ BC ວ່າຊັ້ນ ອ່ານເບິ່ງເມື່ອກີ້ນີ້ ບໍ່ຮູ້ວ່າເປັນອາຄານຫຍັງ. ແລ້ວກໍເຂົ້າມາອາຄານຫຼັກ ກໍທາງດ້ານໃນນີ້ ສ້າງຕັ້ງປີ 1837. ຍາວນານຫຼາຍ ຈົນລືມຫຼັກ. ອາຄານຖືວ່າ 14 15 ຊັ້ນ ກວ້າງໃຫຍ່ A1 School of Business ເປັນ school ເນາະ ໂຮງຮຽນທຸລະກິດ. ສ່ວນຕຶກເບື້ອງນີ້ກໍຈະເປັນ School of Law. School ບໍ່ໄດ້ໝາຍຄວາມວ່າເປັນໂຮງຮຽນປະຖົມ ເປັນໂຮງຮຽນ ເອີ້ນວ່າລະດັບຜູ້ໃຫຍ່ຮຽນ School ໂຕນີ້. ຢູ່ຕໍ່ໜ້າໂຮງຮຽນກົດໝາຍ ກະລືຊື່ເຊັ່ນດຽວກັນເນາະ ກະມີປ້າຍມະຫາໄລບັກໃຫຍ່ ເຄິ່ງປ່ຽງມົນເນາະ ຢູ່ນີ້ 1937 ເນາະ ບໍ່ແມ່ນ 1837 ທີ່ເວົ້າກ່ອນໜ້ານີ້ນະ. ນີ້ອາຄານທີ່ໃຫຍ່ໂຕມະໂຫລານ. ສ່ຳນີ້ກໍທຽບໃສ່ບ້ານເຮົາກໍຖືວ່າຍິ່ງໃຫຍ່ແລ້ວ ຖ້າວ່າມະຫາໄລບ້ານເຮົາກວ້າງຂະໜາດນີ້ກໍຖືວ່າສົມມາພາຄວນ. ບາດດຽວກໍໃຫຍ່ ຄ່ອຍໃຫຍ່ ໃຫຍ່ເທື່ອເລັກເທື່ອນ້ອຍ ກໍທຽບໃສ່ຄົນເທົ່າໃດ ບອກແລ້ວວ່າເປັນຮ້ອຍລ້ານພັນລ້ານ ບ້ານເຮົາລະມີແຕ່ 7 ລ້ານໜຶ່ງ. ບ້ານເຂົາຕັ້ງແຕ່ເມືອງດຽວນີ້ກໍຍັງບໍ່ແຮງລະ ຄົນຫຼາຍອີ່ຫຼີເນາະ ຄົນເມືອງຈີນ ໃນ business ຮຽນສາຍທຸລະກິດ. ອັນນີ້ເປັນອາຄານຫຍັງຕໍ່ໄປນີ້ເດ? ອັນນີ້ມິງສື່ສານ ອັນນີ້ອັນສື່ສານ. School of Journalism and Communication ອັນນີ້ໂຕບ່ອນອັນຕຶກຂອງມີເດຍຮຽນບໍ່? ໃນຕຶກນີ້ ແມ່ນໝົດໂຕນີ້ເນາະ ແປວ່າທາງດ້ານຫຼັງອາຄານໃຫຍ່ມາແລ້ວແມ່ນເລີຍເນາະ. ນີ້ບ່ອນສຶກສາຮຽນ ກໍມີໂອກາດໄດ້ມາຮຽນຢູ່ເມືອງຈີນນຳເພິ່ນ ກໍບໍ່ຄິດວ່າມັນຊິໄດ້ມາເນາະ. ຮຽນໄປເລື້ອຍໆ ຮຽນແບບບໍ່ຢຸດ ຄວາມຫວັງກໍຕັ້ງໄວ້ ຝັນໄວ້ເນາະ ແລ້ວມັນຫາກໄດ້ມາ. ຢູ່ເບື້ອງນັ້ນກໍຄື International ແມ່ນຫຍັງນີ້ ອ່ານບໍ່ອອກ ໄກໂພດ ຕາບໍ່ເຫັນຮຸ່ງ. ມີເດຍ ຕຶກ 4 ແມ່ນຫຍັງ ມີເດຍ? ສາກົນຫຍັງ ວ່າເປັນ building International Building. International Building ສາຍພົວພັນສາກົນເນາະ ພວກເຮັດວຽກກ່ຽວກັບພົວພັນວຽກງານສາກົນ. ທາງລຸ່ມຈະເປັນ School of Journalist ເນາະ. ໝົດຕຶກນີ້ເລີຍບໍ່ ມີເດຍ? ມັນເຊື່ອມຕໍ່ໃສ່ກັບອາຄານໃຫຍ່ເນາະ. ໂຕນີ້ເປັນອາຄານໃຫຍ່ແລ້ວເນາະ ເປັນ head ເນາະ ໂຕນີ້ເນາະ ເປັນ main building. No. ບັດເວລາເຂົາມາສົ່ງອາຫານອີ່ຫຍັງ ເຂົ້າມາທາງໃນກໍໄດ້ຫວາ? ພວກສົ່ງອາຫານບໍ່ໄດ້ເນາະ? ມັນມີ ມີບ່ອນລັອກເກີໄວ້. ໂອ້ ມີລັອກເກີ. ໂອ້ ລັອກເກີຈະຢູ່ເບື້ອງໃດ? ທາງເຂົ້າມາ ຢູ່ໃສກໍມີ ມີ. ໂອ້ ຈະມີຫຼາຍຈຸດເນາະ. ມາເອົາປິ່ນກອງຊິນີຖ່າຍຮູບຈັກບາດກ່ອນໄໝເນາະ. ກໍຢູ່ຕຶກນີ້ກໍມີຄວາມໂອໂຖງ ໂອອາເນາະ ເຖິງຂັ້ນບໍ່ແມ່ນຄຳວ່າຫຼູຫຼາ ແຕ່ກໍໂອໂຖງເນາະ. ຮູ້ສຶກວ່າມີຄວາມຂັງ ຍ້ອນດິນຈີ່ສີແດງເນາະ. ບໍ່ວ່າອາຄານໃດ ຖ້າກໍ່ໂດຍດິນຈີ່ນີ້ມັນຈະຂັງ ອອກບໍ່ໄດ້ນະ ຄັນເຂົ້າໄປຢູ່ໃນລະ ຂັງເລີຍ. ເຮືອນຊານບ້ານຊ່ອງຄືກັນເນາະ ເຮົາເຫັນຢູ່ຫຼາຍຈຸດຫຼາຍບ່ອນ ຖ້າເປັນດິນຈີ່ຈະຮູ້ສຶກວ່າມັນມີມົນສະເໜ່. ເອົາ ຍັງໃຫ້ເຫັນຫິມະກາຍເປັນນ້ຳກ້ອນ. ໂອ້ຍ ເສຍດາຍມາບໍ່ທັນ ມັນຕົກຢູ່ປະມານ 3-4 ທິດຫຼັງ ມາບໍ່ທັນຊ້ຳ. ອາຄານນີ້ຫຼາຍ ຫຼາຍຈຸດຫຼາຍບ່ອນ ຈັກອາຄານຫຍັງຕໍ່ອາຄານຫຍັງ ຢູ່ບໍລິເວນໂຕທາງໜ້ານີ້ຈະເປັນທີ່ພັກ ອາມີເດຍ ທີ່ພັກເນາະ. ອັນນີ້ກໍຈະເປັນທີ່ພັກຄືກັນເນາະ ຫ້ອງການ ແຍກອອກໄປແມ່ນບໍ່? ນອກຈາກໂຮງຮຽນແລ້ວ. ໂອ້ ອອກແລ້ວ ອອກຮົ້ວແລ້ວ. ເອີ ເດ ອອກຮົ້ວແລ້ວ ບໍ່ແມ່ນເນາະ. ທັງເບິດມັນມີຈັກອັນນ່າ ພະແນກມີເດຍ ຈື່ບໍ່? ທັງເບິດມະຫາໄລເຮືອນມິນ ຕຶກໃຫຍ່ນີ້ແມ່ນຫ້າ ຫ້າພາກວິຊາ. ເອົາ ສະດຸດ. ເປົ້າໝາຍມື້ນີ້ເຮົາກະຢ້ຽມຢາມເຂົ້າຊົມມະຫາໄລເຮືອນມິນ ຈະໄປເລື້ອຍໆ. ມື້ນີ້ບໍ່ຟ້າວບໍ່ຟັງ ອາກາດກະໜາວເດ້ ແຕ່ກະຍ່າງຊ້າຫຼາຍກະໜາວເດ້. ທີ່ພັກໂຕນັ້ນທາງນອກ ຍ້າຍໄວ້ ອາຄານທີ່ພັກມີເດຍຢູ່ເບື້ອງໃດ? ຄົນລະໂຊນນະ ຟາກພຸ້ນນະ. ໂອ້ ບ່ອນເຮົາຢູ່ນີ້ຖືວ່າເປັນເບື້ອງຕາເວັນຕົກບໍ່ນີ້? ຕາເວັນອອກ ຕາເວັນຕົກເນາະ. ປະຕູໃຫຍ່ສອງເບື້ອງ ປະຕູໃຫຍ່ ປະຕູໃຫຍ່ຈະຢູ່ເບື້ອງໃດຂອງຕາເວັນ? ອັນທີໜຶ່ງ ໂອ້ ປະຕູໃຫຍ່ ໂອ້ ສ່ວນນັ້ນ ເອີ ທາງໜ້າກັບທາງຫຼັງ. ສັງເກດເບິ່ງແດດນີ້ ຖືວ່າເຮົານີ້ຢູ່ເບື້ອງຕາເວັນຕົກນີ້ເນາະ. ອັນນີ້ມັນໃກ້ບ່າຍແລ້ວແມ່ນບໍ່? ນີ້ 2 ໂມງ ຖືວ່າເຮົາຢູ່ເບື້ອງຕາເວັນອອກ. ອັນນີ້ເປັນບ່ອນເອົາເຄື່ອງເນາະ ຖ້າຫາກວ່າມີການສັ່ງຊື້ ເຂົາເຈົ້າກໍຈະເອົາມາໄວ້ ເຂົາເອີ້ນວ່າເປັນບ່ອນເກັບ. ຖົງນີ້ມັນຖົງຫຍັງມີລະ? ຖົງຖິ້ມເນາະ ຖົງເອົາເຄື່ອງມາ. ເອີ ເຂົາເຈົ້າກໍຈະບອກວ່າເຄື່ອງເຮົາຢູ່ລັອກໃດລັອກໃດເນາະ. ເອີ ອັນນີ້ບ່ອນທີ່ເອົາເຄື່ອງນະ ມະຫາໄລເຂົາ. ເອີ ໂອ້ ກໍຈະມາກົດສະແກນເອົາເຄື່ອງ ເຂົາກໍຈະລະບຸວ່າລະຫັດໃດ ເຂົາບອກໃຫ້ເນາະ. ມາຄີເອົາຢູ່ນີ້ ເຄື່ອງຝາກນີ້ ເຫັນບໍ່? ກໍໄຂແກລັກອອກມາ ກໍເອົາເຄື່ອງນີ້ ນີ້ ອັນນີ້ກໍເຄື່ອງຂອງອັນນັ້ນ ເອີ ສາຍ. ໂອ້ ມັນສະດວກສະບາຍທັນສະໄໝ ບໍ່ຈຳເປັນຕ້ອງເອີ້ນໂຕນີ້ເນາະ ເຂົາສົ່ງບອກມາໃຫ້ ຈະມາເອົາຢູ່ລັອກໃດ. ເຊັ່ນຕົວຢ່າງວ່າ A1958 ເຊັ່ນຕົວຢ່າງ 19 19 ຫຍັງນະ 01 02 03 04 ນີ້ມີ A B C D ອີກນະ ເຫັນບໍ່? ເອົາ ຄວາມທັນສະໄໝຂອງເມືອງຈີນ ສະດວກສະບາຍ. ເອົາ ຈັກໜ້ອຍມະຫາໄລແຫ່ງຊາດເຮົາກະເລີ່ມຊິໄດ້ໃຊ້ລະ ຖ້າຫາກວ່າມັນມີການຊື້ຂາຍກັນທາງອອນລາຍຫຼາຍເນາະ ແລະກະສະດວກ ແລະກະ ກໍມີເຈົ້າໜ້າທີ່ດູແລເນາະ. ອັນນີ້ກໍຄືຫ້ອງລາຫ້ອງການ ເຈົ້າໜ້າທີ່ເຂົ້າມາດູແລສິນຄ້າຂອງໃຜລາວຈັດສົ່ງ ແມ່ນບໍ່ ມີເດຍນີ້ເນາະ. ຄັນແມ່ນຂອງບໍລິສັດໃດກໍແມ່ນເຂົາເຈົ້າກໍດູແລຂອງເຂົາເຈົ້າ. ເດ້ ເຫັນບໍ່? ອັນນັ້ນສີຟ້າ ອັນນີ້ສີເຫຼືອງ ມັນມີສີຂຽວອີກ. ອັນນີ້ກໍເປັນຂອງບໍລິສັດໜຶ່ງ ສີເຫຼືອງນີ້ເນາະ. ສີຟ້າກໍອີກບໍລິສັດໜຶ່ງ. ແມ່ນຕິບໍ່? ເຊັ່ນຕົວຢ່າງນີ້ມີ YTOK ໂອ້ ZTO ໂອ້ ເຫັນຢູ່ບ້ານເຮົາໂຕນີ້. ອັນນີ້ Express. ເຈົ້າກໍມີເຈົ້າໜ້າທີ່ເຂົາເຈົ້າມາດູແລສິນຄ້າຂົນສົ່ງ. ອັນນີ້ກໍລົດບໍລິການ ກໍລົດສາມລໍ້ຊີ້ລະ. ຕົວຢ່າງ ຖ້າສັ່ງນ້ຳ ເອົາເຂົ້າໃນບໍ່ໄດ້ກໍຊິມັນອອກມາເບິ່ງ ຄິດວ່ານີ້ ຜູ້ນີ້ກໍມາເອົາແລ້ວນີ້. ຢູ່ລັອກໃດນີ້? ຂອງບໍລິສັດໃດ? ສີເຫຼືອງ. ລັອກໃດ? A B C D ໜຶ່ງ ສອງ ສາມ ສີ່ ຫ້າ. ກຳລັງຈັດສົ່ງກັນ. ເວລາມາຮອດເຂົາເຈົ້າກໍເຂົ້າລະບົບ ແລ້ວກໍເອົາໄປເຂົ້າໃນລັອກເກີເນາະ. ອັນນີ້ສະເພາະສີຟ້າ. ຫໍ່ອາຫານເບື້ອງໃດ? ອາຫານເພິ່ນຢູ່ເບື້ອງ ອາຫານຝັ່ງນີ້. ອາຫານອັນສະເພາະຢູ່ເບື້ອງນີ້ເນາະ. ຂົນສົ່ງອາຫານ ກ່ຽວກັບອາຫານ. ໂອ້ ເອົາຫຍັງເບິ່ງຈັກໜ້ອຍ. ລະບົບຂົນສົ່ງເຂົາ ເພິ່ນວ່າຫ້າມຖ່າຍຮູບວ່າຊັ້ນ ແຕ່ເຮົາກໍຈັບມາແລ້ວເດ້. ບໍລິເວນລັອກອາຫານຕົວນີ້ ມັນເປັນລັອກເກີສອງເບື້ອງ. ຕົວນີ້ແມ່ນອາຫານເນາະ. ໃສ່ຢູ່ເບື້ອງນອກ ແລ້ວພວກນັກຮຽນມາເອົາທາງໃນ. ໂອ້ ນັກຮຽນມາເອົາທາງໃນ. ບ່ອນຖິ້ມຂີ້ເຫຍື້ອ ແຕ່ຜູ້ມາເກັບກໍມາເກັບໄວ້ມີເດ ເກັບເອົາຈັ່ງຂີ້ເຫຍື້ອເນາະ. ກໍມີເນາະ ກໍມີຜູ້ຖິ້ມ ແລ້ວກໍມີຜູ້ມາເກັບ. ນີ້ລົດຂອງບໍລິສັດເຂົາ ເຂົາກໍໃຊ້ສາມລໍ້ນີ້ລະເລາະສົ່ງ. ນີ້ຂອງ GDL ອັນນີ້ຫໍພັກຂອງຈີນເນາະ. ບໍ່ແມ່ນດອກ ເບື້ອງຂວາ ພີ້ອະ. ເບື້ອງນີ້ ໂອ້ ຫໍພັກຈີນຈະເປັນສີບົວນີ້ເນາະ. ອາຄານກໍບໍ່ເກົ່າປານໃດນະ ມີເດຍ ໜ້າຈະ 30 ປີເນາະ 20 ປີ. ບ່ອນຖິ້ມຂີ້ເຫຍື້ອຕົວນັ້ນ. ເບື້ອງນີ້ຖືວ່ານອກໂຮງຮຽນລະ ຍັງຢູ່ໃນບໍລິເວນໂຮງຮຽນບໍ່ນີ້? ນີ້ແມ່ນບ່ອນ ຕຶກ ໃນຄູ. ໂອ້ ອັນນີ້ເປັນອາຄານຂອງອາຈານ ຄູອາຈານ. ໂອ້ ເຫັນລັກສະນະນີ້ເດີ ຣັດເຊຍ 100% ເລີຍ ແບບດຽວກັນ. ຈິ້ງຢວນ ອາຄານ. ໂອ້ ໃຫ້ເຫັນລົດຊາດ ສ່ຳມາຍ່າງເລາະໝູ່ບ້ານຣັດເຊຍ ຊຸມຊົນຣັດເຊຍ. ໂອ້ ໂຕນີ້ ຕົ້ນໄມ້ຣັດເຊຍບໍ່ນີ້ ສີຂາວນີ້ ເບໂຣຊາ ຄັນຟ້ອງບໍ່ຜິດເນາະ. ເອົາ ໂຕນີ້ກະຖີບສາມລໍ້ ເກັບຂອງເກົ່າ ເກັບຂອງທີ່ສາມາດເອົາໄປຂາຍໄດ້. ເອົາ ລົດລ້າງພາຫະນະນີ້ ລົດສ່ວນຕົວ. ໂອ້ ຈີ່ເບິ່ງລົດກ່ອນ ມີຫຼາຍຍີ່ຫໍ້. ໂອ້ ກະຈອດໄວ້ນີ້ນະ ບໍ່ໄດ້ຢ້ານວ່າເສຍເລີຍເນາະ ໃສ່ກຸນແຈໄວ້ແລ້ວກໍແລ້ວ. ບໍ່ແນ່ໃຈວ່າບ່ອນສ້ອມແປງນີ້ຢູ່ໃສເນາະ. ເອົາ ສະມາຊິກສອງລໍ້ພໍ່ໝູ່ ພັນທະມິດສອງລໍ້ ເອົາບ່ອນໄວ້ລົດຖີບ. ມີຫຼາກຫຼາຍແບບຖີບ. ກໍຈອດໄວ້ຈັ່ງຊີ້ລະ. ບ່ອນຖິ້ມຂີ້ເຫຍື້ອກໍບັກງາມໆ ສະອາດສະອ້ານ. ຍ່າງໂຄ້ງເຂົ້າມາທາງດ້ານໃນ ອັນນີ້ດ້ານໜ້າອາຄານ. ໂອ້ ຄວາມຮູ້ສຶກ ຄວາມຮູ້ສຶກນີ້ປານຢູ່ເມືອງຣຸສກີອີວານເລີຍ. ນີ້ຮ້ານຄ້ານ້ອຍ ຮ້ານໝາກໄມ້. ໂອ້ ປາດຸກຕິນີ້. ຜູ້ໃດມາກັບປາດຸກຕິເນາະ. ອັນນີ້ກໍມີບໍລິເວນຜັກ ມີສວນ. ນີ້ເຮົາກໍມາຮອດບໍລິເວນທາງດ້ານໃນ ແລ້ວກໍເຂົ້າມາຮ້ານຄ້າທີ່ຂາຍປະເພດໝາກໄມ້ ມີຫຼາກຫຼາຍ. ຢາກກິນໝາກຫຍັງ? ນີ້ກໍບໍ່ຮູ້ວ່າມາແຕ່ເມືອງໃດຂອງຈີນເນາະ ຫຼືວ່າມາແຕ່ບ້ານເຮົາກໍບໍ່ຮູ້ຈັກ. ພວກນີ້ກໍຈະເປັນພວກແອັບເປິ້ນ ຢາບລາກະ ນີ້ໝາກກ້ຽງ ໝາກພັບ. ໂອ້ ໝາກພັບເຂົາເຈົ້າໃຫຍ່ເນາະ ເຫັນບໍ່? ໝາກພັບ ບໍ່ມີແຕ່ໝາກພັບວະນີ້. ແພງບໍ່ໝູ່ນີ້? 3.98 3.39 ກໍບໍ່ແພງເດ້ 10,000 ກີບ. ຮະ ມີແຕ່ 12,000 ບໍ່ແພງເນາະ. ເດ້ ສາມຈຸດ ເປັນຂີດຫວາ? ຫຶ? ໂຕອັນແຊບໆ ອັນນີ້ ນີ້ໝາກຫຍັງ? ຄືກັບໝາກອັນນັ້ນເນາະ. ຮະ? ໂອ້ ແມ່ນ ໝາກຫຍັງ ໝາກຫຍັງບຸເນາະ. ນີ້ກະເປັນໝາກອັນ ເປັນຂອງກິນອັນນີ້. ໂອເຄ ໂອເຄ. ອັນນີ້ປະເພດຂະໜົມເນາະ ນີ້ຂະໜົມ ຢາກກິນຫຍັງກໍໂອເຄ. ໂອ້ ທີ່ວ່ານີ້ຈີນ ຂອງກິນຈີນທີ່ວ່າແຊບໆ ນີ້ແມ່ນໂຕນີ້ເດ້ ອັນນີ້ເພິ່ນວ່າຂອງແຊບຂອງເດັກນ້ອຍກິນ ກິນຫຼິ້ນເນາະ ກິນຫຼິ້ນ. ຫຶ ຢູ່ໃສ? ກະແລັມ ກະແລັມຣັດເຊຍຢູ່ໃສ? ມີເດ ຊີມດູ ຢູ່ນີ້ບໍ່? ລອງຊີມເບິ່ງຈັນ. ອັນນີ້ເຄັກ ບໍ່ແຊບບໍ່? ຣັດເຊຍ ລອງໄໝ? Russian cake ຕົວນີ້ນະ ຂ້າງໃນເປັນສະຕໍເບີຣີ ສະຕໍເບີຣີນີ້ ແມ່ນຕິບໍ່? ທີຣາມິສຸ ເດ້ ອັນນີ້ ທຳມະດາ ອັນນີ້ ອາຈານ ຈັ່ງໃດເຂົາຮູ້ວ່າເປັນຂອງຣັດເຊຍ ຄືບໍ່ມີພາສາຣັດເຊຍ? ເອົາດິ ໂອ້ ໃສ? ໂອ້ ນີ້ ເຫັນວ່າສັນຍະລັກ ຣຸສກີອີວານ ນີ້ ຣຸສກີອີວານ. ເອົາ ກະແລັມ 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 ໄອສຄຣີມ ຢາບລາກະ ກໍມີເນາະ ແລ້ວກໍມີ ໂອ້ ຫຼາຍນະ ປະເພດຫຼາຍມາກ. ໂອ້ ຂີ້ມູກຍ້ອຍແລ້ວເດ້ ບັດນີ້ເລີ່ມໜາວ. ເອົານ້ຳໃສ່ກະເປົາໄປຈັກຂວດສອງຂວດເດີ. ນີ້ ນ້ຳ ສອງ ບໍ່ ອັນໃສ່ເດີນທາງນີ້ນະ ຢາກ ບໍ່ ວັນນັ້ນຊິໄປອັນນັ້ນເດ້ ກະແລັມນະ. ກະແລັມ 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 ລອງເບິ່ງ ລອງເບິ່ງ ຊິກິນຢູ່ນີ້ແລ້ວ ຢູ່ພຸ້ນມີ ຊີມເບິ່ງ ຊີມເບິ່ງກ່ອນ. ຢູ່ໃສ ຢູ່ພຸ້ນ ອີກຮ້ານໜຶ່ງ ຫວາ ຊີມພຸ້ນບໍ່ ຊື້ຢູ່ພີ້. ເອົາຊ້ຳ ເອົາຊ້ຳ ໄປ ໄປໃຫ້ມັນ ໃຫ້ແສອັນລາຍໄດ້ກ່ອນ ໄປ ໃຫ້ໄດ້ເຂົ້າໄປມີຊື້ເດ້. 10 ຢວນນີ້ເດ້ ນີ້ກໍ 10 ຢວນ. ອັນນີ້ໝາກຫຍັງ? ກໍຄືກິນເມື່ອກີ້ແຫຼະ. ໂອ້ ເມື່ອກີ້ເຂົາເອີ້ນໝາກຫຍັງນີ້? ໝາກພັບ. ໂອ້ ໝາກພັບ ອັນ ໝາກພັບ ຄິດວ່າມັນໝາກພັບຢາງ ບໍ່ແມ່ນ ພັບ ອັນ ຕື່ບລາການີ້ ຢາບລາກາ. ເອົາ ຖືວ່າອີ່ມໜຳສຳລານ ກັບຮ້ານໝາກໄມ້. ໂອ້ ມັນກະສູດດຽວກັບປາດຸກຕີເນຍ. ເອົາ ໝູ່ເພື່ອນສິດເກົ່າບຸນກັກລັດເຮົາ ສະຕາຟ ຊື້ບໍ່ຄືກັນເນາະ. ເອົາ ຕໍ່ໄປກະອອກຈາກປາດຸກຕີ ນີ້ແມ່ນປາດຸກຕີຂອງຈີນນະ. ຊິໄປເບິ່ງປາດຸກຕີຂອງຣັດເຊຍ ຊິໄປເບິ່ງກະແລັມຣັດເຊຍ. ທີນີ້ເຮົາກໍຍ່າງກັນຕໍ່ ໄປເບິ່ງວ່າກະແລັມຣັດເຊຍເປັນແນວໃດ. ນີ້ເຈີສວນສາທາລະນະ ຢູ່ ບໍ່ແມ່ນສາທາລະນະ ຕອນນີ້ສວນສາທາ. ແຕ່ວ່າບູລະນະ. ນີ້ກະຢູ່ບໍລິເວນຂອງດ້ານໃນມະຫາໄລນະ. ກຸຫຼາບກະຮອດຍາມໜາວມາ ເຂົາເຈົ້າກະຕັດ. ເຂົາເຈົ້າຕັດອອກ ເພາະວ່າມັນບໍ່ງາມຫັ້ນນະ ເຂົາເຈົ້າສອຍປາຍມັນອອກ ຕົ້ນນີ້. ນີ້ຖືວ່າເກົ່າແກ່ອີ່ຫຼີນະ ເຂົາເຈົ້າຮັກສາໄວ້ໃຫ້ຂີ້ໝ້ຽງກິນ. ໂອ້ ໄມ້ນີ້ຄືກັນເລີຍ ຄືກັບຕັ້ງນັ່ງຢູ່ຣັດເຊຍເລີຍ ສູດດຽວກັນ. ເອົ້າ ຕົ້ນໄມ້ກະ ເຂົ້າໃຈວ່າມັນຕົ້ນດຽວກັນບໍ່ກັບຢູ່ຣັດເຊຍນີ້ນະ ຄວາມຮູ້ສຶກແລ້ວມັນອັນດຽວກັນເລີຍ. ແລ້ວມາເຫັນຕົ້ນແປກນີ້ອີກນີ້ ໂຢນການີ້ ໂຢນກາ ບໍ່ຮູ້ໂຢນກາ ໂຕນີ້ມັນອາດຈະມີຊື່ຂອງມັນສະເພາະນະ. ແລ້ວກະມີ ວ້າ ຕົ້ນອັນນີ້ແຮງຄືນະ ຕົ້ນອັນນີ້ນະ ຈື່ໄດ້ຕົ້ນອັນນີ້ຫັ້ນ ເວລາຍາມມັນອອກດອກມາແລ້ວປິວຄືງິ້ວນີ້ ຄືຊິແມ່ນເວີຍ. ຕົ້ນນີ້ຫຍັງບໍ່ຮູ້ຊື່ລະ ລືມໜ້າລືມຫຼັງ ຈື່ແຕ່ຕົ້ນອັນນີ້ລະ ຂາວໆນີ້. ອັນດຽວກັນ ມີອາຄານທາງດ້ານໃນ ແລ້ວກະມີສາລານັ່ງຫຼິ້ນ. ຍາມນີ້ບໍ່ແມ່ນຍາມດອກໄມ້ເນາະ ຍາມໜາວເຮົາມາ ກໍຈະເຫັນແຕ່ບັນຍາກາດຂອງຄວາມໜາວເຢັນ. ແຕ່ດີແຕ່ວ່າເຮົາເຫື່ອບໍ່ອອກ ຍ່າງໄດ້ເລື້ອຍໆ ບໍ່ເຖິງຂັ້ນວ່າໜາວຫຼາຍນະ. ໃຜມາທ່ຽວຍາມໜາວຢູ່ເມືອງປັກກິ່ງນີ້ກະໂອເຄເນາະ ເໝາະສົມ ກະບ່ອນນັ່ງຫຼິ້ນນັກສຶກສາ. ຄັນເຊັງໆ ກໍມານັ່ງຫຼິ້ນຢູ່ນີ້ ນັ່ງຫຼິ້ນລົມໝູ່ ຜູ້ເຖົ້າຜູ້ແກ່ກໍພາກັນອອກມາ. ໃນຫິມະກໍຖືວ່າເປື່ອຍແລ້ວນີ້ ຍັງພໍແຕ່ໃຫ້ໄດ້ເຕະຢູ່ຫິມະ. ນີ້ ມັນເປື່ອຍໝົດແລ້ວ. ນີ້ມັນສູງຫຼາຍບໍ່ ຫຼືວ່າມັນຕາຍເນາະ ເຂົາຈະຕັດອອກ ແລ້ວມັນກະປົ່ງໃໝ່. ກໍຄືກັບຄວາມຮູ້ສຶກທີ່ເຮົາໄປຢູ່ໃນຊຸມຊົນຄົນຣັດເຊຍຕາມໝູ່ບ້ານ. ຕຶກຈະຢູ່ທາງດ້ານນອກ ແລະ ທາງດ້ານຫຼັງບ້ານກໍຈະເປັນບ່ອນນັ່ງຫຼິ້ນແບບນີ້ ຄືກັນເລີຍເປະ. You'll see the light, see the light. You're not alone, so keep fighting.